ບາງທີທ່ານອາດຍັງບໍ່ຮູ້. ຈັກເຮັດນ້ຳແຂງສອງເຄື່ອງທີ່ມີກຳລັງຜະລິດເທົ່າກັນ 3 ໂຕນ ກໍບໍ່ໄດ້ໝາຍຄວາມວ່າຕົ້ນທຶນໃນການເດີນເຄື່ອງຈະເທົ່າກັນ. ເວລາຊື້ຈັກເຮັດນ້ຳແຂງ, ຫຼາຍຄົນມັກຖາມເປັນຄຳຖາມທຳອິດວ່າ ຈັກເຄື່ອງນີ້ລາຄາເທົ່າໃດ? ແຕ່ລາຄາຊື້ເປັນພຽງສ່ວນໜຶ່ງຂອງຕົ້ນທຶນເທົ່ານັ້ນ. ສິ່ງທີ່ທ່ານຕ້ອງຄິດໃນໄລຍະຍາວ ຍັງມີທັງຄ່າໄຟຟ້າ, ຄ່ານ້ຳ, ໄລຍະເວລາເດີນເຄື່ອງ, ລະບົບທຳຄວາມເຢັນ, ອາໄຫຼ່ ແລະ ຄວາມສະດວກໃນການບຳລຸງຮັກສາ. ຈັກບາງເຄື່ອງອາດມີລາຄາຊື້ຖືກກວ່າໜ້ອຍໜຶ່ງ, ແຕ່ຖ້າການເດີນເຄື່ອງບໍ່ເໝາະສົມ, ສ່ວນຕ່າງຂອງລາຄາໃນຕອນຊື້ບາງຄັ້ງກໍອາດບໍ່ໄດ້ມີຄວາມໝາຍຫຼາຍປານໃດ. ດັ່ງນັ້ນ, ເວລາປຽບທຽບຈັກເຮັດນ້ຳແຂງ, ຢ່າເບິ່ງພຽງແຕ່ລາຄາ. ຄວນປຽບທຽບທັງສະເປັກ, ລະບົບຂອງຈັກ ແລະ ຕົ້ນທຶນໃນການນຳໃຊ້ໄລຍະຍາວ. ທ່ານຢາກໃຫ້ເຢວິມເຮັດວິດີໂອແນະນຳວິທີປຽບທຽບຈັກເຮັດນ້ຳແຂງສອງເຄື່ອງທີ່ມີກຳລັງຜະລິດເທົ່າກັນບໍ່?